ນະຄອນຫຼວງວຽງຈັນ ເມືອງເອກຂອງລາວ ເຄີຍມີປະຫວັດສາດທີ່ຍາວນານ ແລະ ປະກອບດ້ວຍສະໄໝທີ່ຮຸ່ງເຮືອງເຫຼືອງເຫຼື້ອມ ແລະ ໃນສະໄໝທີ່ເສົ້າໝອງ ແລະ ຊຸດໂຊມ, ເຊິ່ງເປັນສັນຍາລັກແຫ່ງປະຫວັດສາດລາວ ຕັ້ງແຕ່ດຶກດຳບັນຈົນເຖິງປັດຈຸບັນນີ້. ເຊີນທ່ານຮັບຟັງບົດສາລະຄະດີປະຈຳສັບປະດາຂອງພວກເຮົາໄດ້ໃນອັນດັບຕໍ່ໄປ. ເປັນເມືອງເອກຂອງອານາຈັກລ້ານຊ້າງ. ຄວາມຮັ່ງມີ ແລະ ຈະເລີນຮຸ່ງເຮືອງໄດ້ສ້າງຊື່ສຽງອອກໄປພາຍນອກ, ຈົນມີຊາວຕ່າງດ້າວມາຢ້ຽມຢາມ ເມື່ອໃນລາຊະການພະເຈົ້າສຸລິຍະວົງສາ ໃນສະຕະວັດທີ 17 ເຊັ່ນ ພໍ່ຄ້າຊາວໂຮແລນ. ດັ່ງເຮົາໄດ້ເວົ້າເຖິງໃນບົດສາລະຄະດີກ່ຽວກັບປະຫວັດສາດການສ້າງຕັ້ງພະທາດຫຼວງວຽງຈັນ, ນັບໄດ້ວ່າສະໄໝນີ້ເປັນສະໄໝທີ່ອານາຈັກລ້ານຊ້າງຮຸ່ງເຮືອງຢ່າງສູງສຸດ, ເພາະຫຼັງຈາກນັ້ນຍ້ອນຄວາມຍາດແຍ່ງບັນລັງ ແລະ ຄວາມແຕກແຍກພາຍໃນ ຈຶ່ງເຮັດໃຫ້ອານາຈັກລ້ານຊ້າງແຕກເປັນສາມອານາຈັກ, ແລ້ວຈຶ່ງເອົາຕ່າງດ້າວເຂົ້າມາທຳລາຍມ້າງຜານກັນເອງ. ວຽງຈັນໄດ້ຖືກສະຫຍາມມາຕີ ແລະ ມ້າງເພສອງຄັ້ງ, ຄືຄັ້ງທີໜຶ່ງແມ່ນສະໄໝ ຄ.ສ. 1778 ຢູ່ພາຍໃຕ້ລາຊະການຂອງພະເຈົ້າສຸລິບຸນຍະສານ, ກະສັດລ້ານຊ້າງວຽງຈັນ. ຍ້ອນພະເຈົ້າສຸລິຍະວົງ ກະສັດລ້ານຊ້າງຫຼວງພະບາງ ໄປຟ້ອງຕໍ່ສະຫຍາມວ່າ ກະສັດວຽງຈັນເປັນໃຈກັບພະມ້າ ເພື່ອຈະຕີສະຫຍາມ. ກອງທັບສະຫຍາມຊຶ່ງບັງຄັບໂດຍພະຍາມະຫາກະສັດຊຶກ, ຊຶ່ງພາຍລຸນມາໄດ້ຂຶ້ນເປັນກະສັດແທນພະເຈົ້າຕາກສິນ, ໂດຍຕັ້ງລາຊະວົງຈັກຣີເປັນລາມະໜຶ່ງ, ໄດ້ຕີວຽງຈັນ ພ້ອມທັງໄດ້ການຊ່ວຍເຫຼືອຈາກທະຫານຂອງເຈົ້າສຸລິຍະວົງແຫ່ງຫຼວງພະບາງທີ່ໜູນຫຼັງ. ໃນຄັ້ງນີ້ ນອກຈາກຈະກວາດເອົາລາຊະວົງວຽງຈັນສ່ວນໜຶ່ງ ແລະ ຊັບສິນແລ້ວ, ຍັງກວາດເອົາປະຊາລາຊະດອນ ພ້ອມທັງພະແກ້ວ ແລະ ພະບາງ ລົງໄປກຸງເທບ. ຄັ້ງທີສອງແມ່ນໃນປີ 1828 ຄືຫຼັງຈາກທີ່ໃຫ້ຄວາມໄວ້ເນື້ອເຊື່ອໃຈ, ສະຫຍາມໄດ້ອະນຸຍາດໃຫ້ກະສັດລາວແຫ່ງວຽງຈັນຄືນມາປົກຄອງກັນເອງ ແລະ ພະເຈົ້າອະນຸໄດ້ສວຍໂອກາດຕໍ່ສູ້ເພື່ອກອບກູ້ເອົາເອກະລາດລາວຄືນ, ແຕ່ບໍ່ເປັນຈັ່ງບຸນ ເໝືອນດັ່ງເຮົາຮູ້, ກອງທັບຂອງພະເຈົ້າອະນຸໄດ້ເສຍໄຊ ແລະ ພະອົງເອງກໍຖືກເຈົ້ານ້ອຍເມືອງພວນຈັບສົ່ງໃຫ້ໄທ. ໃນຄັ້ງນີ້ ສະຫຍາມຢູ່ພາຍໃຕ້ລາຊະການທີສາມ ຊຶ່ງມີຄວາມຄຽດຊັງ ແລະ ໂຫດຫ້ຽມກັບລາວ, ໂດຍໄດ້ສັ່ງໃຫ້ທະຫານທຳລາຍຈູດເຜົາເມືອງວຽງຈັນ ໃຫ້ຍັງເຫຼືອແຕ່ຖ່ານ. ຊັບສົມບັດທີ່ເຫຼືອ ພ້ອມທັງປະຊາລາຊະດອນ ໄດ້ຖືກຈັບກວາດໄປດິນໄທອີກເທື່ອໜຶ່ງ. ຢູ່ວຽງຈັນບໍ່ເຫຼືອຫຍັງທັງສິ້ນ, ແມ້ທັງວັດວາອາຮາມ, ພະພຸດທະຮູບກໍຖືກໄຟເຜົາຢ່າງສິ້ນເຊີງ. ກະສັດສະຫຍາມໄດ້ສັ່ງວ່າໃຫ້ທຳລາຍວຽງຈັນໃຫ້ໝຸ່ນສິ້ນຊາກ ເພື່ອບໍ່ໃຫ້ກັບຄືນມາເປັນບ້ານເປັນເມືອງອີກ, ໂດຍໄດ້ລຶບເລີກອານາຈັກລ້ານຊ້າງ.